ສະບາຍດີ, ຂ້າພະເຈົ້າ ເຄນມັນ ເທວາ ຜູ້ກໍ່ຕັ້ງບໍລິສັດ KP ເທວາ ຈຳກັດ. ນອກຈາກການໃຫ້ການຊ່ວຍເຫຼືອຊາວກະສິກຳທີ່ຢູ່ໃນໂຄງການບໍລິສັດແລ້ວ, ຂ້າພະເຈົ້າຍັງມີຄວາມຕັ້ງໃຈທີ່ຈະໃຫ້ການຊ່ວຍເຫຼືອພໍ່ແມ່ພີ່ນ້ອງຊາວກະສິກຳທົ່ວໄປ. ປີນີ້ຂ້າພະເຈົ້າສັງເກດເຫັນພໍ່ແມ່ພີ່ນ້ອງປະຊາຊົນຊົນເຜົ່າມົ້ງຫຼາຍຄອບຄົວມາເຊົ່າດິນເຮັດການກະເສດ, ປູກມັນຕົ້ນ ຢູ່ໃກ້ກັບສວນໂຄງການ ເຂດບ້ານແສນດິນ ເມືອງນາຊາຍທອງ. ລາຄາມັນຕົ້ນປີນີ້ຕົກຕ່ຳຫຼາຍ ແລະ ສວນຂອງປະຊາຊົນສ່ວນຫຼາຍກໍບໍ່ງາມ, ຄົງຈະເຮັດໃຫ້ພໍ່ແມ່ພີ່ນ້ອງຊົນເຜົ່າມົ້ງເຮົາ ລວມເຖິງຊາວສວນມັນຕົ້ນບໍ່ໄດ້ຮັບຜົນກະທົບຫຼາຍກໍໜ້ອຍ. ຂ້າພະເຈົ້າຈຶ່ງຢາກຂໍແບ່ງເບົາພາລະຊ່ວຍເຫຼືອ ດ້ວຍການເອົາລົດແທັກເຕີໄປຂຸດມັນຕົ້ນໃຫ້ແບບຟຣີໆ, ຄອບຄົວໜຶ່ງ 3 ຫາ 4 ໄລ່, ເດືອນໜຶ່ງ 15 ຫາ 20 ໄລ່, ຕີເປັນເງິນກໍຕົກປະມານເດືອນໜຶ່ງ 5-6 ລ້ານ. ຈຶ່ງຝາກເຖິງຄອບຄົວຊາວກະສິກຳທຸກຊົນເຜົ່າທີ່ເຮັດການກະເສດເຂດແສນດິນຫາເບີນຄຳ ບໍ່ໃຫ້ກາຍ 10 ກິໂລແມັດ, ຕິດຕໍ່ເຂົ້າມາທີ່ເບີໂທ ຫຼື ວັອດແອັບ 02099297999 ເພື່ອລົງທະບຽນໄວ້ ແລ້ວພວກເຮົາຈະໄປເບິ່ງຈັດແຈງເວລາ ເພື່ອບໍ່ໃຫ້ມັນກະທົບຕໍ່ວຽກງານໃນບໍລິສັດ. ນອກຈາກການຊ່ວຍເຫຼືອຂຸດມັນຕົ້ນແລ້ວ, ພວກເຮົາຈະໃຫ້ການຊ່ວຍເຫຼືອໄຖສວນໄຖນາ ຊ່ວຍຈົນໝົດປີ 2025 ໃຫ້ປະຊາຊົນຊາວກະສິກຳທີ່ຢູ່ເຂດໃກ້ຄຽງ ຕິດຕໍ່ເຂົ້າມາຫາພວກເຮົາ ເພື່ອລົງທະບຽນ ເພື່ອໃຫ້ເຮົາໄປເບິ່ງສະພາບຄອບຄົວ. ຖ້າຂັດສົນຫຼາຍ ພວກເຮົາກໍຈະຊ່ວຍຫຼາຍ. ຊ່ວຍກົດໄລກົດແຊໃຫ້ປະຊາຊົນຊາວກະສິກຳຢູ່ເຂດນັ້ນໄດ້ຮັບຮູ້ ເນື່ອງຈາກບໍລິສັດ KP ເທວາ ຈຳກັດ ບໍ່ທັນມີພະນັກງານແບບເງິນເດືອນ. ທຸກສິ່ງທຸກຢ່າງແມ່ນຂ້າພະເຈົ້າຮັບຜິດຊອບເກືອບທັງໝົດ, ຈຶ່ງບໍ່ມີເວລາຊອກຖາມໃຫ້ຄວາມຊ່ວຍເຫຼືອແກ່ປະຊາຊົນດ້ວຍຕົວເອງ, ຈຶ່ງຂໍຄວາມຊ່ວຍເຫຼືອຈາກຫຼາຍຄົນທີ່ຢູ່ໃນໂລກໂຊຊຽວ ແລະ ຂໍຝາກເຖິງລູກຄ້າທີ່ຊື້ສິນຄ້າໝາກໄມ້ນຳບໍລິສັດ KP ເທວາ ຈຳກັດ. ເນື່ອງຈາກຕອນແລກຂ້າພະເຈົ້າກໍວ່າຈະເອົາເງິນກຳໄລຈາກການຂາຍສິນຄ້າໝາກໄມ້ມາຊ່ວຍເຫຼືອພໍ່ແມ່ພີ່ນ້ອງຊາວກະສິກຳ, ຈຶ່ງເອົາເງິນ 50 ລ້ານໄປເຮັດການຕະຫຼາດເພື່ອຕອບແທນນ້ຳໃຈ. ຄາດວ່າຈະໄດ້ຮັບການອຸດໜູນສະໜັບສະໜູນ.